ເຄ ໂອເຄເນາະ ຂ້າພະເຈົ້າເນາະ ຊື່ທ້າວຊຸງເນາະ ມື້ນີ້ຈະມາແກ້ວິຊາແສງສະຫວ່າງເນາະ ເປັນຄຳຖາມທີ 4 ເນາະ. ຄຳຖາມຖາມວ່າ ຈົ່ງຂີດລາຍເສັ້ນຜ່າກາງຂອງດວງຈັນເນາະ ຮູ້ວ່າເຮົາເບິ່ງມັນໄຕ່ມຸມອັນຟາຄືເທົ່າ 0.50 ເນາະ 0.50 ຫຼືວ່າເທົ່າ 0.50 ຫຼືວ່າເທົ່າ 1/2 ເນາະ ອົງສາ ແລະ ໄລຍະຫ່າງລະຫວ່າງໜ່ວຍໂລກຫາດວງຈັນແມ່ນ 38.1094 ກິໂລແມັດເນາະ. ຈາກເງື່ອນໄຂຂອງບົດຮຽນ ເຮົາແຕ້ມຮູບໄດ້ດັ່ງນີ້ ຄື ອັນນີ້ແມ່ນຕາຂອງຄົນເຮົາເນາະ ຕາຂອງຄົນເຮົາສັງເກດເບິ່ງດວງຈັນດ້ວຍມຸມອັນຟາເທົ່າ 1/2 ເນາະ. ອັນນີ້ຄືດວງຈັນເນາະ ອັນນີ້ຄືດວງຈັນເນາະ. ແລ້ວແສງຈາກດວງຈັນຈະມາກະທົບໃສ່ຕາເຮົາເນາະ. ບາດນີ້ຄຳຖາມຖາມວ່າ ຄຳຖາມຖາມວ່າ ຈົ່ງຂີດລາຍເສັ້ນຜ່າກາງຂອງດວງຈັນ ຄືເສັ້ນຜ່າກາງຂອງດວງຈັນກໍຄືແຕ່ A ຫາ B ເນາະ ແຕ່ A ຫາ B ນີ້ເປັນເສັ້ນຜ່າກາງອອກມາເປັນ D ນ້ອຍເນາະ. ບາດນີ້ເຮົາມານຳໃຊ້ຫຼັກເກນຂອງຕັ້ງຢູ່ໃນຮູບສາມແຈສາກ ກໍຄືເນາະ ຢູ່ໃນນີ້ກໍຄືຕັ້ງອັນຟາເທົ່າກັບຊິນສ່ວນໂຄສເນາະ. ອັນນີ້ເຂົາມາເປັນຊິນເນາະ ຢູ່ໃນຕຳລາແຕ່ມຸມມິຕິເນາະ. ອັນນີ້ຊິນເດີ ຊິນອັນຟາ ຂ້າງຊິນອັນຟາ ອັນນີ້ຄືໂຄສອັນຟາເນາະ. ໂອເຄ ເທົ່າກັບຊິນອັນຟາຫານໃຫ້ໂຄສອັນຟາເນາະ. ຂ້າງຊິນອັນຟາຄື AB ຫານໃຫ້ໂຄສຄືຂ້າງ OA ເນາະ OA. ບາດນີ້ຕັ້ງອັນຟາເທົ່າກັບ AB ຫານໃຫ້ OA ເນາະ. ບາດນີ້ສິ່ງທີ່ເຮົາຢາກໄດ້ກໍຄືເສັ້ນຜ່າກາງຂອງດວງຈັນກໍຄື AB ເນາະ. ເຮົາມາຖອນເອົາ AB ເທົ່າກັບຕັ້ງອັນຟາຄູນໃຫ້ OA ເນາະ ຄູນໃຫ້ OA. ບາດນີ້ແທນຄ່າເນາະ ແທນຄ່າໃສ່ໄດ້ເນາະ ແທນຄ່າໃສ່ໄດ້ເນາະ. AB ເທົ່າກັບຕັ້ງ 1/2 ເນາະ ເພາະວ່າອັນຟາເທົ່າ 1/2 ຄູນໃຫ້ OA ຄື 38 ເນາະ ຄູນ 10 ກຳລັງ 4 ເນາະ. ຕັ້ງ 1/2 ມັນຈະອອກຢູ່ 0.00 ເນາະ 87 ເນາະ ຄູນໃຫ້ 38 ຄູນ 10 ກຳລັງ 4. ໂອເຄ ບາດນີ້ເທົ່າກັບ 87 ຄູນໃຫ້ 38 ເນາະ 38 ຄູນ 10 ກຳລັງ 4 ຄູນໃຫ້ 10 ກຳລັງລົບ 3 ເນາະ. ສຸດທ້າຍມັນຈະໄດ້ວ່າ 3306 ເນາະ ກິໂລແມັດເນາະ. ອັນນີ້ແມ່ນຄ່າຂອງ AB ຄື ຄ່າຂອງ AB ຄືເສັ້ນຜ່າກາງຂອງດວງຈັນແຕ່ A ຫາ B ເນາະ. ຜ່ານການແກ້ກະໝົດສ່ຳນີ້ເນາະ ຂໍ້ທີ 4.